ສະບາຍດີເນາະ, ມື້ນີ້ຂ້າພະເຈົ້າຈະມາແກ້ບົດເລກ ຫຼືວ່າມາພິສູດກ່ຽວກັບຜົນຕຳລາເນາະ. ຈົ່ງພິສູດວ່າຜົນຕຳລາຂອງ x ກຳລັງ n ເທົ່າກັບ n ຄູນໃຫ້ x ກຳລັງ n ລົບ 1 ເນາະ. ຜົນຕຳລາຂອງ x ກຳລັງ n ເທົ່າກັບ n ຄູນໃຫ້ x ກຳລັງ n ລົບ 1. ເມື່ອເຮົາຈະມາແກ້ ເຮົາມາພິສູດໂຕນີ້ ເຮົາຕ້ອງມາພິສູດແຕ່ຊ້າຍຫາຂວາ ຫຼືວ່າພິສູດແຕ່ຂວາຫາຊ້າຍເນາະ. ແລ້ວເຮົາມາພິສູດ ມື້ນີ້ແມ່ນເຮົາຈະມາພິສູດແຕ່ຊ້າຍຫາຂວາເນາະ. ທຳອິດນີ້ເຮົາມາວາງເນາະ, ວາງ y ເທົ່າກັບ x ກຳລັງ n ແລ້ວເຮົາຕ້ອງການຜົນຕຳລາຂອງ x ກຳລັງ n ເນາະ ຈະເທົ່າກັບເທົ່າໃດ? ແລ້ວເຮົາເອົາລັອກໃນແປເຂົ້າທັງສອງຟາກ, ເອົາລັອກໃນແປເນາະ, ລັອກໃນແປເຂົ້າທັງສອງຟາກ, ເຂົ້າທັງສອງຟາກ. ແລ້ວເຮົາຈະໄດ້ລັອກໃນແປ y ເທົ່າກັບ n ຄູນໃຫ້ລັອກໃນແປ x, n ຄູນໃຫ້ລັອກໃນແປ x. ແລ້ວເຮົາຕ້ອງການຜົນຕຳລາ, ແລ້ວເຮົາຈະເອົາຜົນຕຳລາເຂົ້າທັງສອງຟາກເນາະ, ເອົາຜົນຕຳລາເຂົ້າ, ເອົາຜົນຕຳລາເຂົ້າທັງສອງຟາກ, ເຂົ້າທັງສອງຟາກ. ເມື່ອເຮົາເອົາຜົນຕຳລາເຂົ້າທັງສອງຟາກແລ້ວ ຈະໄດ້ ໂດຍເຮົານຳໃຊ້ສູດໂຕນີ້ເນາະ, ສູດຜົນຕຳລາຂອງລັອກໃນແປ x, ຜົນຕຳລາຂອງລັອກໃນແປ x ນີ້ຈະເທົ່າກັບ x ຂີດສ່ວນໃຫ້ x ເນາະ. ແລ້ວເຮົາຈະໄດ້ຜົນຕຳລາຂອງລັອກໃນແປ y ນີ້ຈະເທົ່າກັບ 1 ສ່ວນໃຫ້ y dy ສ່ວນໃຫ້ dx ເທົ່າກັບ n, n ນີ້ເປັນຈຳນວນຖ້ວນເນາະ ຫຼືວ່າເປັນຈຳນວນຈິງໜ້ອຍໜຶ່ງ, ແລ້ວເຮົາສາມາດແຍກນີ້ n ນີ້ເປັນສ່ວນຄູນໄດ້ ແລະ ລັອກໃນແປ x ນີ້ ເຮົາກໍນຳໃຊ້ສູດໂຕນີ້ຄືເກົ່າເນາະ, ກໍຄື x 1 ສ່ວນໃຫ້ x ແລ້ວ dx ສ່ວນໃຫ້ dx. ເຊິ່ງວ່າ dx ສ່ວນໃຫ້ dx ນີ້ມັນເທົ່າກັບ 1 ເນາະ ຫຼືວ່າ dx ຫານ dx ເທົ່າກັບ 1 ແລ້ວເຮົາຈະໄດ້ ແລ້ວເຮົາຕ້ອງການຜົນຕຳລາຂອງ x ກຳລັງ n ເນາະ, ແລ້ວເຮົາຖອນ dy ສ່ວນໃຫ້ dx, dy ສ່ວນໃຫ້ dx ເທົ່າກັບ n ຄູນໃຫ້ y ຄູນໃຫ້ x ກຳລັງລົບ 1 ເພາະວ່າ x ກຳລັງລົບ 1 ນີ້ ເມື່ອເຮົາປິ່ນອອກມາເປັນສ່ວນຄູນເນາະ ຈະໄດ້ x ກຳລັງລົບ 1 ເພາະວ່າ x ກຳລັງ 1 ນີ້ ເມື່ອເຮົາປິ່ນຂຶ້ນມາເປັນຈຳນວນພູດ ຈະກາຍເປັນ x ກຳລັງລົບ 1 ເນາະ. ເຊິ່ງວ່າ y ຂອງເຮົາ ເຮົາວາງເທົ່າກັບ x ກຳລັງ n ເນາະ, ແລ້ວເຮົາເອົາ x ກຳລັງ n ນີ້ x ກຳລັງ n ນີ້ມາແທນໃສ່ ຈະໄດ້ dy d ສ່ວນໃຫ້ dx ຂອງ y, y ຂອງເຮົາແມ່ນ x ກຳລັງ n, x ກຳລັງ n ຈະເທົ່າກັບ n ຄູນໃຫ້ x ກຳລັງ n ຄູນໃຫ້ x ກຳລັງລົບ 1 ເນາະ. ແລະ ຕາມສູດຂອງ a ກຳລັງ m ຄູນໃຫ້ a ກຳລັງ n ເນາະ ເທົ່າກັບ a ກຳລັງ m ບວກໃຫ້ n ແລ້ວ x ກຳລັງ n ຄູນໃຫ້ x ກຳລັງລົບ 1 ເນາະ ຈະໄດ້ x ກຳລັງ n ເທົ່າກັບ n ຄູນໃຫ້ x ກຳລັງ n ບວກໃຫ້ລົບ 1 ແຕ່ວ່າບວກຄູນລົບຈະກາຍເປັນລົບເນາະ ຈະກາຍເປັນລົບ 1. ສະນັ້ນ ຜົນຕຳລາຂອງ x ກຳລັງ n ນີ້ຈຶ່ງເທົ່າກັບ n ຄູນໃຫ້ x ກຳລັງ n ລົບ 1 ສະແດງວ່າ ຜົນຕຳລາຂອງ x ກຳລັງ n ນີ້ເທົ່າກັບ n ຄູນໃຫ້ x ກຳລັງ n ລົບ 1 ຖືກຕ້ອງ. ຖືກຕ້ອງ. ສຳລັບສູດພົ້ນຕຳລາແມ່ນ ທຸກໆເທື່ອທີ່ເຮົາຈະພິສູດເນາະ ເຮົາຈະຕ້ອງໄດ້ເອົາລັອກໃນແປເຂົ້າ ຖ້າວ່າເປັນເລກກຳລັງເນາະ ເຮົາຕ້ອງເອົາເລກລັອກໃນແປເຂົ້າທັງສອງພາກ. ຫຼັງຈາກນັ້ນເຮົາຈຶ່ງມາເອົາພົ້ນຕຳລາເຂົ້າ ແລ້ວເມື່ອເຮົາເອົາພົ້ນຕຳລາເຂົ້າແລ້ວ ເຮົາຄິດໄລ່ທຳມະດາມັນຈະອອກມາເນາະ ເຮົາຈະໄດ້ສູດດັ່ງທີ່ເຮົາຢາກໄດ້ຫັ້ນ.